Welcome to ລາຍການດຳດີຣີພອດ ລົມຈາກປອດ ຂ່າວສານຮອດເຈົ້າ. ບໍ່ຄາດຄິດເລີຍວ່າຄລິບແລກຂອງລາຍການດຳດີຣີພອດ ຈະເປັນຄລິບເຫດການທີ່ບໍ່ພຽງແຕ່ສັ່ນສະເທືອນຂວັນ, ແຕ່ມັນຍັງສະເທືອນໄປທັງຮ່າງກາຍ, ສະເທືອນທັງບ້ານ, ທັງເມືອງ, ທັງແຂວງ, ທັງຜືນແຜ່ນດິນຂອງປະເທດຊາດພຸ້ນລະ. ເຊິ່ງຄວາມຮູ້ສຶກຂອງຄົນທັງຫຼາຍໃນມື້ເຊົ້ານີ້ແບບວ່າ ບາງຄົນກໍຄິດວ່າຕົນເອງລະເມີເພ້ອຝັນ, ບາງຄົນກໍຄິດວ່າຕົນເອງວິນຫົວລາຍຕາ, ບາງຄົນກໍຄິດວ່າຕົນເອງເມົາ. ເອົ້າ ເວົ້າກັນໄປ. ເຂົ້າປະເດັນກັນເລີຍຊະເນາະ, ກໍຄືຕອນເຊົ້າຂອງວັນທີ 21 ພະຈິກ ປີ 2019 ຕາມການແຈ້ງການຂອງກົມອຸຕຸນິຍົມ ແລະ ອຸທົກກະສາດໃຫ້ຮູ້ວ່າ ໄດ້ເກີດມີສະພາບແຜ່ນດິນໄຫວໃນຂອບເຂດ ສປປ ລາວ ຈຳນວນ 18 ຄັ້ງດ້ວຍກັນ, ເຊິ່ງຄັ້ງທີ 2 ມີຄວາມແຮງ 5.9 ຣິກເຕີ ໃນເວລາ 4 ໂມງ 3 ນາທີ, ຄັ້ງທີ 17 ມີຄວາມແຮງ 6.4 ຣິກເຕີ ເວລາ 6 ໂມງ 50 ນາທີ ຢູ່ເມືອງຫົງສາ ແຂວງໄຊຍະບູລີ. ແລະ ຍັງຮູ້ສຶກສັ່ນສະເທືອນໃນບັນດາແຂວງພາກເໜືອຈົນຮອດນະຄອນຫຼວງວຽງຈັນ, ແຕ່ມັນກໍຄົງຈະບໍ່ສະເທືອນໄປຮອດເຮືອນຂອງສາວພອນດອກວ່າບໍ? ເຊິ່ງມັນໄດ້ສ້າງຄວາມເສຍຫາຍ ແລະ ຜົນກະທົບຫຼາຍຢ່າງຕໍ່ປະເທດຊາດບ້ານເມືອງຂອງເຮົາ. ຂໍ້ມູນໂດຍຫຍໍ້ຂອງແຜ່ນດິນໄຫວມີຄື ແຜ່ນດິນໄຫວໃນພາສາອັງກິດເອີ້ນວ່າ earthquake. ຮະ? ອີ່ຫຍັງເກາະ? ອັນໃດແຄກໆ? ຟັງໃໝ່ດີໆເດີ, ເຂົາເອີ້ນວ່າ earthquake. ແຜ່ນດິນໄຫວເປັນປາກົດການສັ່ນສະເທືອນ ຫຼື ການເຂຍ່າຂອງພື້ນຜິວໂລກ ເພື່ອປັບຕົວໃຫ້ຢູ່ໃນສະພາບສົມດຸນ, ເຊິ່ງແຜ່ນດິນໄຫວສາມາດກໍ່ໃຫ້ເກີດຄວາມເສຍຫາຍ ແລະ ໄພພິບັດຕໍ່ບ້ານເມືອງ, ທີ່ຢູ່ອາໄສ ແລະ ສິ່ງທີ່ມີຊີວິດ. ນັກທໍລະນີວິທະຍາປະມານກັນວ່າ ໃນມື້ມື້ໜຶ່ງຈະເກີດແຜ່ນດິນໄຫວປະມານ 1000 ຄັ້ງ, ເຊິ່ງສ່ວນໃຫຍ່ຈະເປັນແຜ່ນດິນໄຫວທີ່ມີການສັ່ນສະເທືອນພຽງເບົາໆເທົ່ານັ້ນ. ຄົນທົ່ວໄປອາດຈະບໍ່ຮູ້ສຶກເຖິງແຮງສັ່ນສະເທືອນ. ສ່ວນຫຼາຍແລ້ວແຜ່ນດິນໄຫວຈະເກີດຂຶ້ນເອງຕາມທຳມະຊາດ. ແຜ່ນດິນໄຫວຈາກທຳມະຊາດເປັນໄພພິບັດຊະນິດໜຶ່ງ. ສ່ວນຫຼາຍມັກເປັນປາກົດການທາງທຳມະຊາດທີ່ຈະເກີດການສັ່ນສະເທືອນຂອງພື້ນດິນ ອັນເນື່ອງຈາກການປົດປ່ອຍພະລັງງານເພື່ອລະບາຍຄວາມຮ້ອນທີ່ສະສົມໄວ້ພາຍໃນໂລກຢ່າງກະທັນຫັນ ເພື່ອປັບຄວາມສົມດຸນຂອງເປືອກໂລກໃຫ້ຄົງທີ່. ໂດຍປົກກະຕິເກີດຈາກການເຄື່ອນໄຫວຂອງຮອຍເລື່ອນພາຍໃຕ້ຊັ້ນເປືອກໂລກ ທີ່ຢູ່ດ້ານນອກສຸດຂອງໂຄງສ້າງຂອງໂລກ. ສ່ວນຜົນກະທົບຈາກແຜ່ນດິນໄຫວນັ້ນມີທັງທາງກົງ ແລະ ທາງອ້ອມ, ເຊັ່ນ ການເຮັດໃຫ້ເກີດແຜ່ນດິນແຕກແຍກ, ພູເຂົາໄຟລະເບີດ, ອາຄານສິ່ງກໍ່ສ້າງຖືກພັງທະລາຍ, ເກີດໄຟໄໝ້, ແກັສຮົ່ວໄຫຼ, ທໍ່ລະບາຍນ້ຳ ແລະ ທໍ່ນ້ຳປະປາແຕກ, ເກີດຄື້ນສຶນາມິ, ແຜ່ນດິນຖະຫຼົ່ມ, ເສັ້ນທາງການຄົມມະນາຄົມເສຍຫາຍ ແລະ ຖືກຕັດຂາດ, ຖະໜົນ ແລະ ທາງລົດໄຟບິດບ້ຽວຄົດງໍ, ເກີດບັນຫາດ້ານສຸຂະພາບຈິດຂອງຜູ້ປະສົບໄພ, ຄວາມສູນເສຍໃນຊີວິດ ແລະ ຊັບສິນເງິນທອງ, ລວມເຖິງທາງດ້ານເສດຖະກິດ, ເຊັ່ນ ການສື່ສານໂທລະຄົມມະນາຄົມຂາດຊ່ວງ, ຊາວບ້ານປະຊາຊົນຕື່ນເຕັ້ນຕົກໃຈ, ແລ້ວແຕ່ລະກໍລະນີຄວາມຮຸນແຮງຂອງແຜ່ນດິນໄຫວໃນແຕ່ລະຄັ້ງ. ເຊິ່ງໃນກໍລະນີແຜ່ນດິນໄຫວມີຄວາມຮຸນແຮງຫຼາຍ, ເມືອງທັງເມືອງອາດຈະຖືກທຳລາຍໝົດ ແລະ ມີຜູ້ເສຍຊີວິດເປັນຈຳນວນຫຼວງຫຼາຍ. ແລະ ຖ້າແຜ່ນດິນໄຫວເກີດຂຶ້ນໃຕ້ທ້ອງທະເລ, ແຮງສັ່ນສະເທືອນອາດກໍ່ໃຫ້ເກີດຄື້ນຂະໜາດໃຫຍ່ທີ່ເອີ້ນວ່າຄື້ນສຶນາມິ. ສ່ວນໃນເລື່ອງຂອງການປ້ອງກັນຄວາມເສຍຫາຍນັ້ນ, ໃນປັດຈຸບັນມີການກໍ່ສ້າງອາຄານທີ່ໃຊ້ໂຄງສ້າງເປັນເຫຼັກກ້າທີ່ແຂງແຮງທົນທານ ແລະ ສາມາດຫົດຢືດໄດ້. ບາງແຫ່ງກໍມຸງຫຼັງຄາດ້ວຍແຜ່ນຢາງ ຫຼື ພລາສຕິກແທນກະເບື້ອງ ເພື່ອປ້ອງກັນການຕົກລົງມາຂອງກະເບື້ອງແຂງ ເຮັດໃຫ້ເກີດຜູ້ບາດເຈັບ. ສ່ວນຖະໜົນຫົນທາງກໍມັກຈະສ້າງໃຫ້ເກີດຄວາມກວ້າງຂວາງ ເພື່ອວ່າເວລາຕຶກອາຄານພັງລົງມາຈະໄດ້ບໍ່ເກີດການກີດຂວາງທາງຈະລາຈອນ ແລະ ອາດຈະມີການສ້າງບ່ອນວ່າງຕ່າງໆໃນຕົວເມືອງ ເຊັ່ນ ສວນສາທາລະນະ ເຊິ່ງຜູ້ຄົນສາມາດຈະໄປຫຼົບໄພໃຫ້ພົ້ນຈາກການຖະຫຼົ່ມຂອງຕຶກອາຄານບ້ານເຮືອນໄດ້. ແລະ ທີ່ສຳຄັນທີ່ສຸດກໍຄື ເມື່ອເກີດປາກົດການແຜ່ນດິນໄຫວທີ່ຮຸນແຮງ, ຄົນທີ່ອາໄສຢູ່ໃນອາຄານບ້ານເຮືອນບໍ່ຄວນຈະຢູ່ໃນນັ້ນ ຫຼື ຖ້າຫາກຈຳເປັນຕ້ອງຢູ່ໃນນັ້ນແທ້ໆ ກໍຈຳເປັນຢ່າງຍິ່ງທີ່ຈະຕ້ອງຫາບ່ອນຫຼົບลี้ຫຼົບໄພ ເພື່ອປ້ອງກັນອັນຕະລາຍຈາກການລົ້ມທະລາຍຂອງຕຶກອາຄານ. ສຳລັບດຳດີຣີພອດຄລິບນີ້ກໍຂໍຈົບພຽງເທົ່ານີ້ກ່ອນ. ບົດຮຽນຖ້ວມຫົວເຮັດຕົວຄືວ່າງນີ້ແຫຼະ. ຖ້າເບິ່ງຄລິບຈົບແລ້ວກໍຢ່າລືມກົດໄລ, ກົດແຊ ແລະ ກົດຕິດຕາມໃຫ້ກັບດຳດີສະຕູດິໂອ. ຂໍຂອບໃຈ. ດຽວໆ ບຶດໜຶ່ງມີຂອງແຖມ. ຖ້າເປັນແຜ່ນດິນໄຫວກໍຄົງວັດໄດ້ຕັ້ງຫຼາຍຣິກເຕີ.